ສະບາຍດີທຸກຄົນ, ມື້ນີ້ກໍຄືຈະມາຣີວິວເຮັດວຽກຕອນແລງກ່ອນມືດໃຫ້ທຸກຄົນເບິ່ງເດີ. ຄືມື້ນີ້ຫຼັງຈາກກັບເປັດກັບໄກ່ໃຫ້ອາຫານສັດລ້ຽງຄົບທຸກຢ່າງໝົດແລ້ວ, ຈອຍກໍບໍ່ຮູ້ວ່າຊິຖ່າຍຄລິບອີ່ຫຍັງໃຫ້ທຸກຄົນເບິ່ງ, ແຕ່ວ່າຈອຍກໍຊິໄປເຮັດວຽກຕໍ່ຢູ່ແລ້ວນະ, ຈອຍກໍເລີຍວ່າຖ່າຍຄລິບໃຫ້ທຸກຄົນເບິ່ງເລີຍ. ກໍຄືຈອຍມາເລາະຫາຕັດເອົາຜັກຫຍ້າແກ້ວເພື່ອໄປຕົ້ມໃຫ້ໂຕໝູກິນຄືເກົ່າເດີ. ຄືຊ່ວງແລ້ວມັນຈອຍເອົາໄປໃຫ້ມັນກິນດິບ ມັນບໍ່ຢາກກິນນະທຸກຄົນ, ມັນກິນໜ້ອຍດຽວແລ້ວມັນກໍບໍ່ກິນເລີຍແບບນີ້ນະ. ຈອຍກໍເລີຍວ່າເທື່ອນີ້ຈອຍຈະເອົາມາຕົ້ມເບິ່ງວ່າມັນເປັນຈັ່ງໃດ ມັນຊິກິນບໍ່ແບບນີ້ນະ. ເພາະວ່າເອົາແຕ່ຮຳໃຫ້ມັນກິນ, ຮຳອັນເຂົ້າຫັ້ນກໍບໍ່ຄ່ອຍມີແລ້ວດຽວນີ້, ເພາະວ່າເຮົາສີເຂົ້າແຕ່ລະເທື່ອນະ ເຮົາກິນເຂົ້າຍັງບໍ່ທັນໝົດ, ໂຕໝູກິນຮຳໝົດແລ້ວ, ເພາະວ່າໂຕໝູກິນຫຼາຍກວ່າເຮົາ, ກິນຫຼາຍກວ່າເຮົາຢູ່ແລ້ວນະທຸກຄົນ. ເພາະສະນັ້ນເຮົາກໍເລີຍວ່າຈະເອົາແນວກິນເສີມໃຫ້ມັນ, ກໍຄືຕ້ອງເລາະຫາຕັດເອົາຜັກຫຍ້າແກ້ວລຽບໃນກາງນາຢູ່ໃນສວນເຮົາ ເພື່ອໄປຕົ້ມໃຫ້ມັນກິນລອງເບິ່ງ ເພື່ອລົດຮຳເທົ່າໃດກໍໄດ້ແບບນີ້. ເພາະວ່າຄັນເຮົາເອົາແຕ່ຮຳເກືອຄືວ່າແລ້ວ ມັນບໍ່ພໍກິນແນ່ນອນຢູ່ແລ້ວນະທຸກຄົນ. ຫຼັງຈາກຈອຍຕັດໄດ້ຫຼາຍພໍສົມຄວນແລ້ວ ຈອຍກໍຊິແບກກັບຖຽງນາເລີຍທຸກຄົນ. ຜັກຫຍ້າແກ້ວນະ ຈອຍເອົາມາມື້ນີ້ ຈອຍບໍ່ມີກະຕ່າ ບໍ່ມີຢາງອີ່ຫຍັງມາເປ, ຈອຍກໍເລີຍຕ້ອງເອົາໃສ່ເປົາເອົາເດີ ເປແບບນີ້ເລີຍທຸກຄົນ. ຄືຫຼາຍແຮງ ຈົນວ່າໜັກກວ່າເຮົາອີກ ມາສາຍເປໄປເປມາບໍ່ຫຼອນລາກເອົາ. ຫຼັງຈາກມາຮອດຖຽງນາແລ້ວ ຈອຍກໍຄືຈະຕ້ອງມາດັງໄຟອີກເທື່ອໜຶ່ງເດີທຸກຄົນ ເພື່ອກຽມຈະຕົ້ມ ຄືຈັ່ງຈອຍຕົ້ມໝາກຫຸ່ງຫັ້ນແຫຼະ. ຄືຊ່ວງກ່ອນຈອຍຕົ້ມໝາກຫຸ່ງໃຫ້ມັນກິນ, ແຕ່ຊ່ວງນີ້ມັນຈະຕົ້ມຜັກຫຍ້າແກ້ວເດີ. ຫຼັງຈາກນີ້ເຮົາດັງໄຟແລ້ວ ແລ້ວກໍເອົາໝໍ້ມາຄ້າງ ແລ້ວກໍເອົານ້ຳມາໃສ່ແບບນີ້ເລີຍທຸກຄົນ. ຫຼັງຈາກເອົານ້ຳໃສ່ແລ້ວກໍຈະເອົາເກືອໃສ່ໜ້ອຍໜຶ່ງ ເພື່ອໃຫ້ມັນມີລົດນົວຂອງມັນ, ແຕ່ບໍ່ແມ່ນໜ້ອຍໜຶ່ງແລ້ວລະ ເກືອເອົາໃສ່ໂຄດຫຼາຍເລີຍ. ຫຼັງຈາກເອົາເກືອໃສ່ ດັງໄຟໃສ່ປະແລ້ວ ລຽບຮ້ອຍໝົດແລ້ວ, ຕໍ່ມາຈອຍກໍຈະຕ້ອງມາຟັກມາຊອຍເດີທຸກຄົນ, ເພາະວ່າມັນຕອນເຫຍື້ອ ມັນເອົາຕົ້ມມັນກໍເປື່ອຍແລ້ວ, ເວລາຕັກໄປໃຫ້ມັນກິນ ມັນກິນກໍຈະຍາກແບບນີ້, ມັນຈະເປັນຕອນຍາວອີ່ຫຍັງປະມານນີ້ນະ. ຈອຍກໍເລີຍຕ້ອງຕັດໃຫ້ມັນສັ້ນໆເດີທຸກຄົນ. ຫຼັງຈາກຕັດແລ້ວກໍຈະເອົາໄປຖອກໃສ່ໝໍ້ແບບນີ້ເລີຍ ເພື່ອຕົ້ມເດ້. ເຮົາກໍຊິແບບຕົ້ມໄປແດ່ ດັງໄຟໃສ່ແດ່ແບບນີ້. ຫຼັງຈາກນັ້ນເຮົາກໍຈະດັງໄຟແລ້ວລຽບຮ້ອຍ ກໍຊິມາຕັດອີກເທື່ອໜຶ່ງເດີທຸກຄົນ. ຕັດເອົາມັນຫຼາຍໆເລີຍ ໃຫ້ມັນເຕັມໝໍ້ເດ້, ເພາະວ່າເຮົາເອົາໜ້ອຍມັນກໍໜ້າຈະບໍ່ພໍແບບນີ້. ເຮົາກໍຈະເອົາມາໃສ່ມັນຫຼາຍ ໃຫ້ມັນພໍເກືອມື້ເຊົ້າ ແລ້ວກໍມື້ແລງມື້ອື່ນເດີທຸກຄົນ. ຄັນເຮົາຕົ້ມບໍ່ໝົດ ເຮົາກໍຈະເອົາໄວ້ຕົ້ມມື້ຕໍ່ໄປແບບນີ້ນະທຸກຄົນ. ສະຫຼຸບແລ້ວຄືຈອຍເອົາມາຫຼາຍໂພດ, ຈອຍຕົ້ມບໍ່ໝົດ ກໍຍັງເຫຼືອອີກໄວ້ຕົ້ມມື້ອື່ນແບບນີ້. ອັນນີ້ມັນຕົ້ມສະເພາະມື້ນີ້ເກືອມື້ອື່ນ, ຕົ້ມມື້ອື່ນເກືອມື້ຮືແບບນີ້ນະທຸກຄົນ. ເພາະວ່າຄັນເຮົາຕົ້ມມື້ນີ້ເກືອມື້ນີ້ ມັນຈະຮ້ອນເກີນໄປ, ກວ່າມັນຈະເຢັນກໍບໍ່ແມ່ນເລື່ອງງ່າຍ, ໂຕໝູກໍຊິກິນບໍ່ໄດ້, ມັນກໍຊິຮ້ອນ, ດຽວມັນຊິລວກສົບມັນເດ້, ມັນຊິລວກປາກມັນຫັ້ນລະ, ສົບກໍຄືປາກຂອງມັນແບບນີ້ນະທຸກຄົນ. ອັນນີ້ກໍຄືຈະຕົ້ມ ທຸກຄົນຕົ້ມເບິ່ງໃນໝໍ້ ມັນກໍໝໍ້ໜ້ອຍເດ້, ມັນກໍເລີຍຕົ້ມກໍຄ່ອນຂ້າງຍາກເດີ, ມັນກໍສວດອອກຈາກໝໍ້ ເບິ່ງໄຟກໍແມ່ນດັບຕະຫຼອດ ມອດຕະຫຼອດເລີຍ, ເຮົາກໍດັງໄຟໃໝ່ຕະຫຼອດເລີຍນະທຸກຄົນ, ເພາະວ່າມັນນ້ຳປູດອອກ, ນ້ຳເຮົາກໍໃສ່ຫຼາຍ ແລ້ວອີກຢ່າງຜັກເຮົາກໍໃສ່ຫຼາຍ, ນ້ຳມັນກໍເລີຍລົ້ນໝໍ້. ເພາະວ່າເຮົາເອົາໃສ່ອັນ ມັນແນວວ່າແຫຼະ ມັນໝໍ້ໜ້ອຍ ເຮົາຕົ້ມຫຼາຍເນາະ, ມັນບໍ່ມີໝໍ້ໃຫຍ່ເດ້ ມີແຕ່ໝໍ້ໜ້ອຍແບບນີ້ ກໍເລີຍເອົາໝໍ້ໜ້ອຍແບບນີ້ຕົ້ມ. ຫຼັງຈາກຕົ້ມຜັກປະລຽບຮ້ອຍໝົດແລ້ວ ຈອຍກໍປະຫັ້ນເລີຍທຸກຄົນ. ຕໍ່ມາຈອຍກໍກຽມຈະໄປອາບນ້ຳມື້ແລງເດີ, ເພາະວ່າອາບນ້ຳມື້ນີ້ກໍຈະໄປຊັກເຄື່ອງພ້ອມ, ເພາະວ່າມີຫຼາຍຄົນແຮງແບບບອກໃຫ້ຈອຍຣີວິວແບບວ່າໄປຊັກເຄື່ອງໃນແມ່ນ້ຳລຳທານຢູ່ນາໃຫ້ເບິ່ງໄດ້, ແຕ່ວ່າຈອຍກໍບໍ່ເຄີຍຖ່າຍໃຫ້ເບິ່ງ, ເພາະວ່າປົກກະຕິແລ້ວເຄື່ອງຂອງຈອຍແມ່ນສ່ວນຫຼາຍແມ່ນ ຕັ້ງແຕ່ຈອຍຊື້ຕູ້ຊັກເຄື່ອງ ຫຼືວ່າຕູ້ຊັກຜ້າມາໄວ້ເຮືອນແລ້ວ ຈອຍກໍບໍ່ເຄີຍຊັກຢູ່ນາຈັກເທື່ອທຸກຄົນ. ຈອຍມັນຈະນຸ່ງເຄື່ອງແບບ ແລ້ວກໍຈະເກັບເອົາໄວ້ໃຫ້ມັນຫຼາຍທີ່ສຸດເຕັມກະຕ່າ ແລ້ວຈອຍກໍຊິແບກເອົາກັບບ້ານເພື່ອໄປຊັກຢູ່ໃນບ້ານເດ້. ແລ້ວເຄື່ອງທີ່ຈອຍຊັກໃນແມ່ນ້ຳລຳທານແບບນີ້ ດຽວນີ້ກໍຈະມີແຕ່ເຄື່ອງທີ່ເຮົານຸ່ງອອກງານ ຢ່າງເຊັ່ນໄປງານແຕ່ງນູ່ນນີ້ນັ້ນ, ເສື້ອທີ່ມັນຍືດ ຫຼືວ່າເສື້ອທີ່ມັນແບບບໍ່ສາມາດຊັກນຳຕູ້ໄດ້ ຢ້ານມັນຊິຂາດ ເຮົາກໍຊັກມືຄືເກົ່າແບບນີ້ນະທຸກຄົນ. ມາຊັກໃນແມ່ນ້ຳລຳທານ ມື້ນີ້ນ້ຳກໍຄ່ອນຂ້າງຂຸ້ນເດີທຸກຄົນ ເພາະວ່ານ້ຳມັນມີລົດຂ້າມທາງເໜືອນະ ເພາະວ່າມີທາງລົດຜ່ານແມ່ນ້ຳລຳທານທາງເໜືອ ແລ້ວນ້ຳຂ້າມ ບໍ່ແມ່ນນ້ຳຂ້າມ ລົດຂ້າມນ້ຳເລີຍທຸກຄົນເລີຍ ກໍເລີຍວ່າລົດມັນເປັນທາງລົດຂ້າມແມ່ນ້ຳເລີຍນີ້ ລົດໄປນ້ຳທາງ ເຮົາຢູ່ທາງເຕີແນວນີ້ ນ້ຳກໍຊິຂຸ້ນເດ້. ອັນນີ້ກໍຄືຈະຊັກໄປ ມີແຕ່ສາມຜືນນີ້ເດີທຸກຄົນ ເສື້ອທີ່ຈອຍອັນຊັກນຳຕູ້ບໍ່ໄດ້ ຈອຍກໍຊິເອົາມາຊັກຢູ່ໃນແມ່ນ້ຳລຳທານແບບນີ້. ຫຼັງຈາກຊັກເຄື່ອງແລ້ວ ແລ້ວກໍຈະຮຸກຕີນຮຸກມື ກຽມຈະອາບນ້ຳເດີທຸກຄົນ. ຫຼັງຈາກຮຸກຕີນຮຸກມືແລ້ວລຽບຮ້ອຍ ຕໍ່ມາກໍຈະຕ້ອງຖູແຂ້ວ ແປງຟັນແບບນີ້ນະທຸກຄົນ ຖູແຂ້ວ ຖູແຂ້ວແລ້ວ ແລ້ວຈັ່ງຊິອາບແບບນີ້ເດີ. ຫຼັງຈາກຖູແຂ້ວແລ້ວ ແລ້ວກໍຊິອາບ ອາບແລ້ວກໍຄືຈະກຽມແລ້ວແບບລອບສຸດທ້າຍເລີຍທຸກຄົນ ຄື ຄືແບບອາບ ກໍຄືແບບວ່າຫຼາຍຄົນກໍສົງໄສວ່າເປັນຫຍັງຄືຈະບໍ່ດຳຫົວອາບເລີຍ ຄືເອົາຄຸຕັກ ກໍຄືມັນມີແຕ່ປິງເດີທຸກຄົນ. ເພາະສະນັ້ນເຮົາຈະບໍ່ດຳຫົວອາບເດີ ເວລາອາບນ້ຳແມ່ນ້ຳລຳທານດຽວນີ້ນະ ເພາະວ່າທຸກຄອບຄົວລ້ຽງແຕ່ຄວາຍຄືກັນໝົດເລີຍ ແລ້ວມັນກໍເລີຍມີແຕ່ປິງ. ເວລາເຮົາອາບ ເຮົາຈະຕ້ອງເອົາຄຸ ຫຼືວ່າເອົາບວຍອີ່ຫຍັງມາຕັກອາບເອົາເດີ. ຄັນວ່າເຮົາດຳຫົວອາບກໍຢ້ານແຕ່ປິງຊິຈັບເດີ ຂີ້ຢ້ານຢູ່. ເຮົາກໍເລີຍຕ້ອງອາບແບບນີ້ເອົາທຸກຄົນ ກໍຄືມັນຈະງ່າຍດີ ອີກຢ່າງນ້ຳກໍບໍ່ເຂົ້າຫູ ເວລາເຮົາດຳຫົວແລ້ວນ້ຳມັກຈະເຂົ້າຫູເດ້. ອັນນີ້ຄືລຽບຮ້ອຍສຳລັບມື້ແລງມື້ນີ້ຂອງຈອຍກໍຄືແຄ່ນີ້ທຸກຄົນ. ສຳລັບການເຮັດວຽກແລ້ວລຽບຮ້ອຍອີ່ຫຍັງໝົດ ກໍມີແຕ່ອາບນ້ຳ ອາບນ້ຳແລ້ວກໍຄືກຽມໄປແຕ່ງກິນ ກິນເຂົ້າແລ້ວກໍນອນ. ມື້ແລງບໍ່ແມ່ນນອນເດ້ ໂພສຄລິບໃຫ້ທຸກຄົນເບິ່ງ ຕັດຄລິບ ໂພສຄລິບແລ້ວຈັ່ງໄດ້ນອນນີ້ນະ. ແລ້ວພົບກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ຂໍຈົບສ່ຳນີ້ ແລ້ວກໍບາຍບາຍ.